ເຈົ້າ ທ່ານຜູ້ຊົມ ມາເບິ່ງນີ້ຖືວ່າເປັນໂຄງການທີ່ຍັກໃຫຍ່ເລີຍລະເຈົ້າ ທ່ານຜູ້ຊົມ ຖ້າຫາກວ່າມັນເກີດຂຶ້ນແທ້. ໂຄງການເຊື່ອມຕໍ່ລະຫວ່າງອິນເດຍ, ອາຊຽນ ແລ້ວເຊື່ອມເຂົ້າມາສູ່ ສປປ ລາວ. ໂຄງການນີ້ແມ່ນໂຄງການທາງດ່ວນເດີເຈົ້າ. ໂດຍຕາມທາງທ່ານນາຍົກລັດຖະມົນຕີໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ແລ້ວກໍບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ໃນວັນທີ 26 ຕຸລາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມພິທີເປີດກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງຢ່າງເປັນທາງການ, ໂດຍການເປັນປະທານຂອງທ່ານ ອັນວາ ອິບຣາຮິມ ນາຍົກລັດຖະມົນຕີແຫ່ງມາເລເຊຍ. ໃນໂອກາດນີ້, ບັນດາຜູ້ນຳອາຊຽນໄດ້ຮ່ວມລົງນາມໃນຖະແຫຼງການວ່າດ້ວຍການຮັບເອົາຕີມໍເລສເຕເຂົ້າເປັນສະມາຊິກສົມບູນຂອງອາຊຽນ, ເປັນປະເທດທີ 11 ພາຍຫຼັງການເຂົ້າຮ່ວມພິທີເປີດກອງປະຊຸມສຸດຍອດອາຊຽນ. ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ສືບຕໍ່ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ແບບຄົບຄະນະ ແລະ ແບບວົງແຄບ ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໃນກອງປະຊຸມສຸດຍອດອາຊຽນຄັ້ງທີ 47 ແບບຄົບຄະນະ, ບັນດາຜູ້ນຳອາຊຽນກໍໄດ້ປຶກສາຫາລືກ່ຽວກັບການເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ ແລະ ໄດ້ຮັບຊາບການລາຍງານກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດບັນດາກິດຈະກຳບຸລິມະສິດຂອງການປະທານອາຊຽນຂອງມາເລເຊຍ. ພ້ອມນີ້, ກອງປະຊຸມຍັງໄດ້ເນັ້ນເຖິງຄວາມສຳຄັນການເພີ່ມທະວີການຮັດແໜ້ນການຮ່ວມມືຂອງບັນດາຂະແໜງການຂອງອາຊຽນ ເພື່ອໃຫ້ອາຊຽນມີຄວາມພ້ອມ ແລະ ສາມາດຮັບມືກັບສິ່ງທ້າທາຍຕ່າງໆໄດ້ຢ່າງມີປະສິດທິພາບ ແລະ ທັນການ. ກອງປະຊຸມໄດ້ຮັບຊາບຄວາມຄືບໜ້າການພົວພັນຮ່ວມມືລະຫວ່າງອາຊຽນກັບຄູ່ຮ່ວມມືພາຍນອກຂອງອາຊຽນ ແລະ ໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບທິດທາງການຮ່ວມມືໃນຕໍ່ໜ້າ. ນີ້ຖືວ່າກອງປະຊຸມແມ່ນໄດ້ເນັ້ນຢ້ຳຄວາມສຳຄັນໃນການຮັດແໜ້ນບົດບາດການນຳພາ ແລະ ຄວາມເປັນແກ່ນກາງຂອງອາຊຽນ ໃນການພົວພັນຮ່ວມມືກັບພາຍນອກ ໂດຍຜ່ານບັນດາກົນໄກທີ່ອາຊຽນເປັນຜູ້ນຳພາ ເພື່ອປະກອບສ່ວນເຂົ້າໃນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ ແລະ ການປົກປັກຮັກສາ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ການພັດທະນາໃນພາກພື້ນ. ກອງປະຊຸມສຸດຍອດອາຊຽນຄັ້ງທີ 47 ແບບວົງແຄບ ໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາພາກພື້ນ ແລະ ສາກົນທີ່ພົ້ນເດັ່ນ ແລະ ມີຄວາມສົນໃຈຮ່ວມກັນ, ໂດຍສະເພາະແມ່ນສິ່ງທ້າທາຍທັງແບບເກົ່າ ແລະ ແບບໃໝ່, ເປັນຕົ້ນແມ່ນອາຊະຍາກຳຂ້າມຊາດ ເຊັ່ນ ອາຊະຍາກຳທາງໄຊເບີ ແລະ ການຫຼອກລວງສໍ້ໂກງທາງອອນລາຍ, ການປ່ຽນແປງສະພາບດິນຟ້າອາກາດ, ຄວາມຂັດແຍ່ງໃນພາກພື້ນຂອງໂລກ ແລະ ກໍອື່ນໆ. ໃນຕອນບ່າຍຂອງວັນດຽວກັນ, ທ່ານນາຍົກລັດຖະມົນຕີ ແລະ ຄະນະກໍໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ຍີ່ປຸ່ນຄັ້ງທີ 28 ເຊິ່ງກອງປະຊຸມໄດ້ຕີລາຄາສູງຕໍ່ການພົວພັນຮ່ວມມືອາຊຽນ-ຍີ່ປຸ່ນໃນໄລຍະທີ່ຜ່ານມາ ທີ່ກວມເອົາສາມເສົາຄ້ຳປະຊາຄົມອາຊຽນ, ພ້ອມທັງກຳນົດທິດທາງການຮ່ວມມືໃນຕໍ່ໜ້າ, ແນໃສ່ຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ຍີ່ປຸ່ນ ໃຫ້ກ້າວເຂົ້າສູ່ລວງເລິກ. ພ້ອມນີ້, ສອງຝ່າຍກໍໄດ້ເຫັນດີຮັດແໜ້ນການຮ່ວມມືໃນຂົງເຂດທີ່ທັງສອງຝ່າຍມີທ່າແຮງ ແລະ ມີຄວາມສົນໃຈຮ່ວມກັນ, ເປັນຕົ້ນແມ່ນການສຶກສາ ແລະ ການພັດທະນາຊັບພະຍາກອນມະນຸດ, ການເຊື່ອມຈອດພະລັງງານສະອາດ ແລະ ພະລັງງານທົດແທນ, ການຮັບມືກັບໄພພິບັດທາງທຳມະຊາດ, ການຫັນເປັນດິຈິຕອນນະວັດຕະກຳ ແລະ ປັນຍາປະດິດພິເສດ. ກອງປະຊຸມກໍຍັງໄດ້ຮັບຮອງເອົາຖະແຫຼງການຮ່ວມຂອງກອງປະຊຸມອາຊຽນ-ຍີ່ປຸ່ນຄັ້ງທີ 28 ວ່າດ້ວຍການສົ່ງເສີມ ແລະ ການຈັດຕັ້ງປະຕິບັດແນວຄວາມຄິດອາຊຽນກ່ຽວກັບອິນໂດປາຊີຟິກ. ເຈົ້າ, ໃນກອງປະຊຸມສຸດຍອດອາຊຽນ-ອິນເດຍຄັ້ງທີ 22 ໄດ້ສະແດງຄວາມຊົມເຊີຍຕໍ່ໝາກຜົນຂອງການພົວພັນຮ່ວມມືອາຊຽນ ອິນເດຍຕະຫຼອດໄລຍະ 1 ປີທີ່ຜ່ານມາ, ໂດຍສະເພາະແມ່ນຜົນສຳເລັດຂອງການຈັດຕັ້ງປະຕິບັດບັນດາກິດຈະກຳ ເພື່ອສະເຫຼີມສະຫຼອງປີທ່ອງທ່ຽວອາຊຽນ-ອິນເດຍ. ກອງປະຊຸມຍັງໄດ້ເຫັນດີສືບຕໍ່ເພີ່ມທະວີການເຊື່ອມຈອດທາງດ້ານພື້ນຖານໂຄງລ່າງ, ແນໃສ່ສົ່ງເສີມ ແລະ ອຳນວຍຄວາມສະດວກໃຫ້ແກ່ການຄ້າ, ການລົງທຶນ ແລະ ການໄປມາຫາສູ່ລະຫວ່າງປະຊາຊົນ, ໂດຍສະເພາະແມ່ນຊຸກຍູ້ໃຫ້ອິນເດຍເລັ່ງລັດໂຄງການກໍ່ສ້າງທາງດ່ວນສາມຝ່າຍ ອິນເດຍ, ມຽນມາ, ໄທ ແລະ ເຊື່ອມຕໍ່ມາຍັງ ສປປ ລາວ, ກຳປູເຈຍ, ຫວຽດນາມ ໃຫ້ສຳເລັດໂດຍໄວ. ພ້ອມນີ້ອາຊຽນຍັງໄດ້ຊຸກຍູ້ໃຫ້ອິນເດຍສືບຕໍ່ຮ່ວມມືກັບອາຊຽນໃນຂົງເຂດຕ່າງໆ ເປັນຕົ້ນແມ່ນພະລັງງານທົດແທນ, ການຜະລິດກະສິກຳທີ່ຍືນຍົງ, ຄວາມໝັ້ນຄົງທາງໄຊເບີ, ເຕັກໂນໂລຊີ ແລະ ນະວັດຕະກຳ. ກອງປະຊຸມຍັງໄດ້ຮັບຮອງເອົາຖະແຫຼງການຮ່ວມຂອງຜູ້ນຳອາຊຽນ-ອິນເດຍ ວ່າດ້ວຍການທ່ອງທ່ຽວແບບຍືນຍົງ ແລະ ໄດ້ປະກາດການກຳນົດເອງໃນປີ 2026 ເປັນປີແຫ່ງການຮ່ວມມືທາງທະເລອາຊຽນ-ອິນເດຍ. ກອງປະຊຸມສຸດຍອດອາຊຽນ-ສະຫະລັດຄັ້ງທີ 13 ກໍໄດ້ທົບທວນຄືນ ແລະ ກຳນົດທິດທາງການຮ່ວມມືໃນຕໍ່ໜ້າ, ໂດຍສຸມໃສ່ການຈັດຕັ້ງປະຕິບັດບັນດາໂຄງການຮ່ວມມືທີ່ອາຊຽນ ແລະ ສະຫະລັດອາເມລິກາມີຄວາມຮ່ວມມືກັນ. ກອງປະຊຸມຍັງໄດ້ຕີລາຄາສູງຕໍ່ຄວາມໝາຍໝັ້ນຂອງສະຫະລັດອາເມລິກາ ໃນການສະໜັບສະໜູນຄວາມເປັນແກນກາງຂອງອາຊຽນ ແລະ ການເຂົ້າຮ່ວມຢ່າງຫ້າວຫັນໃນບັນດາກົນໄກອາຊຽນນຳພາ, ປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມສັນຕິພາບ, ສະຖຽນລະພາບ ແລະ ການພັດທະນາໃນພາກພື້ນ. ພ້ອມນີ້, ກອງປະຊຸມຍັງໄດ້ຊຸກຍູ້ຮັດແໜ້ນການຮ່ວມມືໃນຂົງເຂດສຳຄັນ ແລະ ມີຄວາມສົນໃຈຮ່ວມກັນ ເປັນຕົ້ນແມ່ນການຄ້າ ແລະ ການລົງທຶນ, ສາທາລະນະສຸກ, ຄວາມໝັ້ນຄົງ, ນະວັດຕະກຳ, ປັນຍາປະດິດ, ການພັດທະນາຊັບພະຍາກອນ ແລະ ອື່ນໆ. ໃນໂອກາດດຽວກັນນີ້, ກອງປະຊຸມສຸດຍອດອາຊຽນ-ສະຫະລັດ ໄດ້ຮັບຮອງເອົາຖະແຫຼງວິໄສທັດຮ່ວມຜູ້ນຳອາຊຽນ-ສະຫະລັດອາເມລິກາ ວ່າດ້ວຍການສົ່ງເສີມອາຊຽນ ແລະ ອາເມລິກາທີ່ເຂັ້ມແຂງ, ປອດໄພ ແລະ ສົມບູນພູນສຸກຍິ່ງຂຶ້ນ. ນອກຈາກນີ້ ກໍໄດ້ມີການຈັດບາງກິດຈະກຳປິ່ນອ້ອມໃນໄລຍະກອງປະຊຸມສຸດຍອດອາຊຽນ ເຊັ່ນ ກອງປະຊຸມບັນດາຜູ້ນຳອາຊີ ເພື່ອຫຼຸດຜ່ອນການປ່ອຍອາຍພິດໃຫ້ເຫຼືອສູນ ຫຼື RCEP ຄັ້ງທີ 3 ແລະ ພິທີລົງນາມບົດບັນທຶກຄວາມເຂົ້າໃຈລະຫວ່າງອາຊຽນ ແລະ ສະຫະພັນບານເຕະໂລກ. ເຈົ້າທ່ານຜູ້ຊົມ, ສິ່ງທີ່ໃຫ້ຄວາມສົນໃຈທີ່ສຸດນັ້ນກໍຄື ໂຄງການກໍ່ສ້າງເສັ້ນທາງດ່ວນທີ່ອິນເດຍຈະກໍ່ສ້າງ ແລະ ເຊື່ອມຕໍ່ໃສ່ອາຊຽນຂອງເຮົາ, ໂດຍສະເພາະແມ່ນເຊື່ອມຕໍ່ໃສ່ທັງໄທ, ມຽນມາ, ມາເລເຊຍ ແລະ ກະຈະມາເຊື່ອມຈອດໃສ່ກັບ ສປປ ລາວ. ອັນນີ້ກໍຖືວ່າເປັນເສັ້ນທາງດ່ວນທີ່ມີຄວາມຍາວຫຼາຍພັນກິໂລແມັດ. ຖ້າຫາກວ່າໂຄງການກໍ່ສ້າງເສັ້ນທາງດ່ວນຂອງອິນເດຍສູ່ອາຊຽນຫາກສຳເລັດເສັດສິ້ນແລ້ວນີ້ ກໍຈະເຮັດໃຫ້ການເດີນທາງດ້ວຍທາງບົກ ໂດຍສະເພາະແມ່ນການຂົນສົ່ງສິນຄ້ານີ້ມີຄວາມຫຼາກຫຼາຍ ແລະ ຈະມີການຂົນສົ່ງສິນຄ້າຈາກອິນເດຍເຂົ້າສູ່ອາຊຽນ, ອາຊຽນເຂົ້າສູ່ອິນເດຍ ແລະ ກະການທ່ອງທ່ຽວກໍຈະຄຶກຄື້ນອີກດ້ວຍ ເຈົ້າທ່ານຜູ້ຊົມ. ນີ້ຖືວ່າເປັນຂ່າວດີໆຈາກທາງຊາດອາຊຽນ ແລະ ກະອາຊຽນບວກຕ່າງໆ ມາຝາກມາຕ້ອນທ່ານຜູ້ຊົມ. ຖ້າຫາກວ່າບໍ່ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງແອດມິນແດ່ເດີເຈົ້າ. ຂອບໃຈຫຼາຍໆ. ສະບາຍດີເຈົ້າ.